ເປັນເວລາ 3 ເດືອນແລ້ວທີ່ Samsung Galaxy S9 ແລະ S9 Plus ໄດ້ຖືກປ່ອຍອອກມາ ແລະ ວາງຂາຍຢູ່ໃນຕະຫຼາດທົ່ວໂລກ. ມາເບິ່ງກັນວ່າສະມາດໂຟນຮຸ່ນໃໝ່ນີ້ຈະຄຸ້ມຄ່າຄຸ້ມລາຄາທີ່ຈະປ່ຽນມາໃຊ້ຫຼືບໍ່. ມື້ນີ້ Mobile Talk ຈະພາທຸກຄົນໄປຮູ້ຈັກກັບ Samsung Galaxy S9 Plus. ເລີ່ມຕົ້ນກັນທີ່ດີໄຊ. ດີໄຊຂອງ Samsung Galaxy S9 Plus ມີການປັບປຸງທີ່ດີຂຶ້ນຫຼາຍ ຫຼັງຈາກທີ່ວ່າໄດ້ຮັບຄຳຕິຊົມຈາກທາງຜູ້ໃຊ້ ກໍຄືມີການປ່ຽນປຸ່ມສະແກນລາຍນິ້ວມືຄືທີ່ເຮົາເຫັນນີ້ ມາໄວ້ຢູ່ທີ່ແນວນອນຢູ່ທາງລຸ່ມກ້ອງ, ເຊິ່ງໃນເມື່ອກ່ອນປຸ່ມສະແກນລາຍນິ້ວມືນີ້ຈະຢູ່ທີ່ດ້ານຂວາຂອງກ້ອງ ເຮັດໃຫ້ຍາກໃນການສຳຜັດ ແລະ ສະແກນລາຍນິ້ວມື. ການປ່ຽນແປງນີ້ເຮັດໃຫ້ເຮົາສາມາດສະແກນລາຍນິ້ວມືໄດ້ສະດວກຂຶ້ນກວ່າເກົ່າ. ໃນສ່ວນຂອງໜ້າຈໍ Samsung Galaxy S9 Plus ມີຂະໜາດໜ້າຈໍທີ່ເທົ່າກັນກັບ Samsung Galaxy S8 Plus ແຕ່ວ່າຕົວເຄື່ອງມີສີໃໝ່ເພີ່ມເຂົ້າມາ ນັ້ນກໍຄືສີ Purple Lilac ແຕ່ວ່າເຄື່ອງທີ່ເຮົານຳມາຣີວິວໃນມື້ນີ້ເປັນເຄື່ອງສີດຳ. ສຳລັບຜູ້ທີ່ວ່າມັກເບິ່ງຮູບເງົາ ຫຼືວ່າຟັງເພງ, ລຳໂພງຄູ່ແບບສະເຕຣິໂອແບບໃໝ່ທີ່ເພີ່ມເຂົ້າມາ ຈະເຮັດໃຫ້ໂທລະສັບເຄື່ອງນີ້ເນາະ ມີສຽງທີ່ທຸ້ມກັງວານ ແລະກະຄົມຊັດຫຼາຍຂຶ້ນກວ່າເກົ່າ. ໃນສ່ວນຂອງໜ່ວຍຄວາມຈຳ Samsung Galaxy S9 Plus ນີ້ໃຫ້ມາສູງສຸດຫຼາຍເຖິງ 256 ກິກະໄບ, ແຕ່ວ່າເຄື່ອງທີ່ເຮົານຳມາຣີວິວນີ້ແມ່ນມີພຽງແຕ່ 64 ກິກະໄບ. ນອກຈາກຄວາມຈຳພາຍໃນທີ່ໃຫ້ມາຫຼາຍແລ້ວເນາະ Samsung Galaxy S9 Plus ຍັງສາມາດໃຊ້ Micro SD card ເພີ່ມສູງເຖິງ 656 ກິກະໄບ. ໃນສ່ວນຂອງການໃຊ້ງານ ເຮົາສາມາດເປີດແອັບຄ້າງໄວ້ 15 ແອັບ ແລະກໍສາມາດສະຫຼັບໄປມາໄດ້ໂດຍທີ່ວ່າແອັບພວກນີ້ມັນຈະບໍ່ໂຫຼດໃໝ່. ອັນນີ້ກະເປັນຜົນຈາກແຣມທີ່ໃຫ້ມາສູງເຖິງ 6 ກິກະໄບ ແລະກະໜ່ວຍປະມວນຜົນ Exynos 9810. ຕໍ່ມາເຮົາຈະມາເບິ່ງໃນສ່ວນຂອງຄວາມປອດໄພຂອງຕົວເຄື່ອງ. Samsung Galaxy S9 Plus ມາພ້ອມກັບລະບົບຄວາມປອດໄພແບບໃໝ່ທີ່ເອີ້ນວ່າ Intelligent Scan ເຊິ່ງລະບົບນີ້ມັນເປັນແບບໃດນັ້ນ ເຮົາຈະໄປເບິ່ງກັນ. Intelligent Scan ເປັນການປະສານລະຫວ່າງການສະແກນຮູມ່ານຕາກັບການສະແກນໃບໜ້າເຂົ້າກັນ, ເຮັດໃຫ້ການປົດລັອກໂທລະສັບມືຖືໃນບ່ອນມືດ ຫຼືວ່າບ່ອນແຈ້ງ ກະສາມາດເຮັດໄດ້ໂດຍສະດວກ ໂດຍບໍ່ຕ້ອງມາເລືອກວ່າຈະໃຊ້ອັນໃດອັນໜຶ່ງ. ອີກຢ່າງໜຶ່ງທີ່ວ່າມີການປັບປຸງຂຶ້ນຢ່າງປະທັບໃຈກໍຄືແອັບກ້ອງທີ່ມີການປ່ຽນ UI ໃໝ່. ເລນກ້ອງຂອງ Samsung Galaxy S9 Plus ມາພ້ອມກັບກ້ອງໃນແບບຄູ່, ເຊິ່ງກ້ອງຫຼັກສາມາດປັບຄ່າຮູຮັບແສງໄດ້ລະຫວ່າງ F1.5 ແລະ F2.4 ໂດຍໃຊ້ຮາດແວ, ເຊິ່ງສັງເກດໄດ້ວ່າຈະມີການເປີດປິດຮູຮັບແສງ ເມື່ອສະຫຼັບໄປມາລະຫວ່າງສອງຄ່ານີ້ ຊ່ວຍໃຫ້ການຖ່າຍຮູບໃນສະພາບແສງທີ່ແຕກຕ່າງກັນ ມີຄວາມສະດວກຂຶ້ນກວ່າເກົ່າ. ສ່ວນກ້ອງທີສອງເປັນກ້ອງເລນຊູມສອງເທົ່າ ຊ່ວຍໃນການຖ່າຍຮູບບຸກຄົນ ຫຼືວ່າຖ່າຍຮູບ Portrait ເຊິ່ງການຖ່າຍພາບທົ່ວໄປຈະເຫັນໄດ້ວ່າໃນສະພາບແສງກາງເວັນ ຮູບມີຄວາມຄົມຊັດ, ສີສົດ ແລະ ເກັບລາຍລະອຽດໄດ້ດີ. ແລະ ພະເອກຂອງເຮົາໃນ Samsung Galaxy S9 Plus ທີ່ວ່າເຮົາຈະບໍ່ກ່າວເຖິງບໍ່ໄດ້ກໍຄືໂໝດ Super Slow Mo ທີ່ສາມາດຖ່າຍວິດີໂອພາບຊ້າໄດ້ສູງສຸດເຖິງ 960 ເຟຣມຕໍ່ວິ. ເຊິ່ງຖ້າຖ່າຍໃນບ່ອນທີ່ມີສະພາບແສງດີກໍຈະໄດ້ວິດີໂອ Slow Motion ທີ່ມີຄຸນນະພາບສູງ, ແຕ່ວ່າຄວາມລະອຽດສູງສຸດໃນຕອນນີ້ແມ່ນຢູ່ທີ່ 720p. ອີກຢ່າງໜຶ່ງທີ່ເພີ່ມເຂົ້າມາຢູ່ໃນ Samsung Galaxy S9 Plus ກໍຄືໂໝດ AR Emoji ທີ່ຈະປ່ຽນຮູບຂອງເຮົາໃຫ້ກາຍເປັນເວີຊັນກາຕູນ, ເຊິ່ງເຮົາສາມາດໃຊ້ຮູບພວກນີ້ໃນການສົ່ງຕໍ່ຜ່ານທາງ Messenger ຫຼືວ່າບໍລິການແຊັດຕ່າງໆໄດ້. ອີກຢ່າງໜຶ່ງທີ່ Samsung ໄດ້ປັບປຸງຂຶ້ນມາກໍຄື Bixby Vision ທີ່ເປັນຟັງຊັນໜຶ່ງໃນແອັບກ້ອງຂອງ Samsung ເອງ. ໂດຍການປັບປຸງນີ້ໄດ້ເພີ່ມໂໝດໃໝ່ເຂົ້າມາກໍຄື Live Translation ເຮັດໃຫ້ເຮົາສາມາດແປພາສາໂດຍການສ່ອງກ້ອງໄປຍັງຂໍ້ຄວາມ ແລ້ວຄຳແປກໍຈະປາກົດຂຶ້ນຢູ່ເທິງໜ້າຈໍທັນທີ. ຟັງຊັນ Live Translation ນີ້ຮອງຮັບພາສາລາວນຳ. ສ່ວນຟັງຊັນອື່ນໆທີ່ໃຫ້ມາກໍຍັງມີໃຫ້ໃຊ້ຄືເກົ່າ ຄືກັບລຸ້ນອື່ນໆຂອງ Samsung ບໍ່ວ່າຈະເປັນຟັງຊັນ App Pair ຫຼືວ່າຟັງຊັນໃຊ້ງານສອງແອັບໃນໜ້າຈໍດຽວ. ສຳລັບໃຜທີ່ວ່າແນມຫາໂທລະສັບທີ່ກັນນ້ຳໄດ້ Samsung Galaxy S9 Plus ກໍເປັນສະມາດໂຟນອີກລຸ້ນໜຶ່ງທີ່ວ່າສາມາດກັນນ້ຳໄດ້ ໂດຍຮອງຮັບມາດຕະຖານ IP68 ສາມາດກັນນ້ຳທີ່ລະດັບຄວາມເລິກ 1.5 ແມັດ ເປັນເວລາ 30 ນາທີ. ແລະ ທັງໝົດນີ້ກໍເປັນການຣີວິວ Samsung Galaxy S9 Plus. ຂອບໃຈທີ່ຕິດຕາມຮັບຊົມວິດີໂອຂອງພວກເຮົາ ແລ້ວພົບກັນໃໝ່ໃນໂອກາດໜ້າກັບ Mobile Talk.